ເອົາ ພີ່ນ້ອງເອີຍເນາະ ລ່າສຸດທາງບ່າວຫຼ້າເນາະ ເພິ່ນອອກມາແຈ້ງ FC ແລ້ວວ່ານ້ອງເບີຍບໍ່ໄດ້ຫາຍໂຕໄປໃສ ພີ່ນ້ອງເອີຍເນາະ. ເພິ່ນກະຢູ່ໃນບໍລິເວນຂອບເຂດນັ້ນແຫຼະ ພີ່ນ້ອງເອີຍ ແຕ່ວ່າເພິ່ນໄປຫາກິນບໍ່ ເມື່ອວານນີ້ ຄືວ່າໄປອີ່ຫຍັງບຸ ໄປກ້ານຂຽດນີ້ແຫຼະ ພີ່ນ້ອງເອີຍເນາະ. ໄປກ້ານຂຽດ ໄດ້ຍິນທາງອັນບ່າວບັນຍາເວົ້າວ່າ ເພິ່ນໄປກ້ານຂຽດວ່າຊັ້ນນະ ພີ່ນ້ອງເອີຍເນາະ. ແຕ່ວ່າເພິ່ນບໍ່ໄດ້ກັບມາບໍ່ ຫຼືວ່າແນວໃດເນາະ. ກະໃນຄລິບຂອງທາງບ່າວຫຼ້າ ເພິ່ນໄດ້ອອກມາຊີ້ແຈງ ຫຼືວ່າບອກກັບທາງ FC ເບິດສູ່ຜູ້ສູ່ຄົນແລ້ວນະ ພີ່ນ້ອງເນາະ. ຫຼັງຈາກທີ່ວ່າທາງບ່າວແສນໄດ້ລົງຄລິບໄປເມື່ອວານນີ້ວ່ານ້ອງເພິ່ນຫາຍໂຕໄປ ເຮົາກະເວົ້າຕາມທີ່ວ່າ ອັນທາງທີມງານ ຫຼືວ່າທາງອັນບ່າວແອນເພິ່ນເຂົ້າໄປຫັ້ນນະ ພີ່ນ້ອງເອີຍເນາະ ວ່ານ້ອງເພິ່ນບໍ່ເຫັນວ່າຊັ້ນນະ. ຈັກນ້ອງເພິ່ນໄປໃສວ່າຊັ້ນ ອາດຈະໄປຫາຢູ່ຫາກິນຊີ້ນະ ພີ່ນ້ອງເອີຍເນາະ. ສະບາຍດີເດີພີ່ນ້ອງເດີເນາະ ສະບາຍດີເບິດສູ່ຜູ້ສູ່ຄົນ. ພົບພໍ້ກັບຊ່ອງບ່າວແສນອີກແລ້ວເນາະ ໃນຕອນເຊົ້າໆ ພີ່ນ້ອງເອີຍເນາະ. ກຳລັງມາແຕ່ສົ່ງລູກຊາຍໄປໂຮງຮຽນເນາະ ມາແລ້ວກະພໍດີວ່າເຫັນທາງບ່າວຫຼ້າ ບ່າວບັນຍາເນາະ ເພິ່ນໄດ້ອອກມາແຈ້ງ FC ຫຼືວ່າຊີ້ແຈງເລື່ອງຂອງທາງນ້ອງເບີຍເນາະ ວ່າທາງນ້ອງເພິ່ນບໍ່ໄດ້ຫາຍໂຕໄປທາງໃດ ພີ່ນ້ອງເອີຍເນາະ ກະຢູ່ບໍລິເວນຂອບເຂດນັ້ນແຫຼະ ພີ່ນ້ອງເອີຍເນາະ. ແລ້ວກະບັດນີ້ເລື່ອງນີ້ເນາະ ພີ່ນ້ອງເນາະ ເລື່ອງຂອງທາງນ້ອງເບີຍນີ້ ສະຫຼຸບແລ້ວແມ່ນນາຍບ້ານເພິ່ນບໍ່ຮັບນ້ອງມາຢູ່ໃກ້ບ້ານລຸງໂຈຍ ພີ່ນ້ອງເອີຍເນາະ. ມີແຕ່ວ່າຖ້າວ່າທ່ານໃດເພິ່ນຢາກຊ່ອຍນ້ອງເບີຍນີ້ນະ ພີ່ນ້ອງເອີຍເນາະ ຖ້າວ່າຊ່ອຍກະຊ່ອຍນ້ອງເພິ່ນຢູ່ໃນບ້ານເພິ່ນເອງຫັ້ນແຫຼະເນາະ. ມີແຕ່ວ່າເຮົາຫາຊື້ທີ່ຊື້ທາງໃຫ້ເພິ່ນຢູ່ໃນບ້ານນັ້ນເອງ ພີ່ນ້ອງເອີຍເນາະ. ໃນເມື່ອທາງບ້ານເພິ່ນບໍ່ຮັບແລ້ວນະ ເຮົາກະພະຍາຍາມເຕັມທີ່ ຄຸຍເຕັມທີ່ແລ້ວ ໃນເມື່ອເພິ່ນບໍ່ຮັບ ເຮົາກະບໍ່ຢາກເວົ້າໄປຫຼາຍ ພີ່ນ້ອງເອີຍເນາະ. ດຽວມັນຊິບໍ່ຖືກກັນ ຜິດກັນເນາະ ເອົາຊັ້ນຊະ ພີ່ນ້ອງເອີຍ. ພໍ່ແສນກະພະຍາຍາມຄຸຍເຕັມທີ່ແລ້ວນະເນາະ ມີແຕ່ເພິ່ນບໍ່ຮັບແລ້ວກະຄືບໍ່ຮັບ ເຮົາກະເຂົ້າໃຈກັນ ພີ່ນ້ອງເອີຍເນາະ. ເພາະວ່າໃນເມື່ອເພິ່ນຮູ້ປະຫວັດຂອງນ້ອງເພິ່ນນະນະ ກະພໍເພິ່ນມາຖາມປຶກສາກັນກັບທາງອັນລູກບ້ານເນາະ ເພິ່ນບໍ່ຮັບແລ້ວກະບໍ່ເປັນຫຍັງ ພີ່ນ້ອງເອີຍເນາະ. ກະມີແຕ່ວ່າຖ້າວ່າທ່ານໃດທີ່ວ່າຊ່ອຍກະຊ່ອຍນ້ອງເພິ່ນໄປຢູ່ໃນຂອບເຂດບໍລິເວນບ້ານເພິ່ນເອງເນາະ. ຖ້າວ່າເລື່ອງໝ່ອງພັກໝ່ອງເຊົາເພິ່ນນີ້ ຄືໄດ້ຍິນວ່າທາງບ່າວຫຼ້າເພິ່ນ ຕອນເລື່ອງທີ່ວ່າເຮັດກະຕ໊ອບນີ້ ພີ່ນ້ອງເນາະ ເຮັດກະຕ໊ອບໃຫ້ນ້ອງເບີຍນະ ທາງບ່າວຫຼ້າເພິ່ນກະລໍຟັງຄືກັນ ລໍຟັງອັນຈາກນາຍບ້ານທາງນີ້ ເພາະວ່າທາງບ່າວແສນແຈ້ງໄປເດ້ວ່າ ອັນຊິເດີນເລື່ອງໃຫ້ນ້ອງວ່າເພິ່ນມາຢູ່ບ້ານລຸງໂຈຍຫັ້ນນະ ເພິ່ນກະເລີຍພາກັນສະຕັອບໄວ້ກ່ອນຫັ້ນນະ. ຕອນແລກລະເພິ່ນວ່າຊິພາກັນເຮັດໝ່ອງພັກໝ່ອງເຊົາ ໝ່ອງຢູ່ໝ່ອງເຊົາໃຫ້ນ້ອງເພິ່ນຢູ່ແລ້ວເນາະ ແຕ່ພໍບ່າວແສນບອກວ່າບໍ່ພ້າວເຮັດກະໄດ້ຫັ້ນນະ ເພາະວ່າເຮົາຊິເດີນເລື່ອງໃຫ້ເພິ່ນນະມາຢູ່ບ້ານລຸງໂຈຍເນາະ. ໃນທີ່ນີ້ກະໄດ້ຄຳຕອບແລ້ວ ພີ່ນ້ອງເອີຍ. ແລະມື້ນີ້ທາງບ່າວຫຼ້າເພິ່ນກະວ່າຊິເຂົ້າໄປຫານ້ອງອາເວີຍເນາະ. ຖ້າຕິດຕາມເບິ່ງຄລິບໃນຊ່ວງຕອນສວຍໆ ພີ່ນ້ອງເອີຍເນາະ ວ່າຊິພົບພໍ້ທາງນ້ອງອາເວີຍບໍ່ເນາະ. ຊ່ວງຕອນສວຍໆ ປະມານ 8 9 ໂມງ 10 ໂມງພຸ້ນແຫຼະ ພີ່ນ້ອງເອີຍເນາະ. ທາງບ່າວຫຼ້າເພິ່ນຊິເຂົ້າໄປກັບບ່າວບັນຍາ ເຂົ້າໄປອັບເດດຖາມໄຖ່ທາງນ້ອງເພິ່ນ ແລ້ວກະເພິ່ນວ່າຊິເຮັດກະຕ໊ອບໃຫ້ນ້ອງເພິ່ນພັກຢູ່ອາໄສເລີຍເນາະ. ເພາະວ່າຊ່ວງມື້ນັ້ນກະສາເຫດທີ່ວ່າເພິ່ນບໍ່ໄດ້ເຮັດນີ້ກະຄືເພິ່ນລໍຟັງຄຳຕອບຈາກນາຍບ້ານສະໜຸນໄຊ ຫຼືວ່າບ້ານຕູ້ໂຈຍ ວ່ານ້ອງສາຍຝົນນີ້ແຫຼະ ພີ່ນ້ອງເອີຍ ກະເລີຍບໍ່ໄດ້ພາກັນເຮັດເນາະ. ບັດນີ້ໃນເມື່ອເຮົາຮູ້ຄຳຕອບຊັດເຈນແລ້ວ ກະເພິ່ນກະຊິພາກັນລົງມືດຳເນີນການເລື່ອງເຮັດໝ່ອງພັກໝ່ອງເຊົາ ກະມີແຕ່ຕິດຕາມຂ່າວໄປນຳກັນວ່າຊິເປັນແນວໃດເນາະ. ແຕ່ວ່າຢູ່ທາງບ້ານໝ່ອງນ້ອງຢູ່ ເພິ່ນຢູ່ນີ້ ມັນຢູ່ໄກ ມັນຢູ່ໃນເລິກ ພີ່ນ້ອງເອີຍເນາະ. ສົມມຸດວ່າເຮົາປຸກກະຕ໊ອບນີ້ ໃຫ້ເພິ່ນຢູ່ຊົ່ວຄາວແຫຼະ ຄັນມີ ສົມມຸດວ່າມີໝ່ອງໃດທາງໜ້າທາງພີ້ນະ ໜ້າທາງທີ່ວ່າບ່າວແສນເຂົ້າໄປນະ ວ່າບໍ່ໄດ້ເຂົ້າໄປໃນປ່ານະ ກໍຢູ່ໃນບ້ານເພິ່ນເອງຄືເກົ່ານະ. ສົມມຸດວ່າມີຄົນຂາຍທີ່ຂາຍຫຍັງຢູ່ຂ້າງນອກພີ້ນະ ກໍດີຄືກັນຫັ້ນນະ. ເຮົາອອກມາຢູ່ນອກພີ້ ຊື້ທີ່ຊື້ທາງໃຫ້ເພິ່ນຢູ່ນອກພີ້ກໍດີຄືກັນເນາະ. ມັນຈັ່ງແບບບໍ່ໄດ້ຢູ່ໃນປ່າໃນດົງ ມັນບໍ່ມີນ້ຳມີໄຟ ມັນບໍ່ມີຫຍັງຫຼາຍຢ່າງຫຼາຍແນວ. ໂອ້ ງົວເຂົ້າສວນນະພີ່ນ້ອງ ບໍ່ໄດ້ປິດປະຕູໄວ້ເນາະ. ອາກາດໜາວເນາະ ມື້ວານນີ້ ມື້ກ່ອນນະກໍຮ້ອນໆ ກັບມາອີກມື້ນີ້ວ່າໜາວພີ່ນ້ອງເອີຍເນາະ. ອາກາດຈັກເປັນຈັ່ງໃດເນາະ ປ່ຽນແປງໄປເລື້ອຍໆເນາະ. ຄືມື້ນີ້ທາງບ່າວແສນກໍບໍ່ໄດ້ຂຶ້ນໄປພີ່ນ້ອງເອີຍ ບໍ່ໄດ້ຂຶ້ນໄປອັນບ້ານລຸງໂຈຍເນາະ ເພາະວ່າກັບມາເຄຍວຽກຢູ່ທາງນີ້ນຳແດ່ຫັ້ນນະພີ່ນ້ອງເອີຍ. ເພາະວ່າຊິໄປບ້ານແກ້ງກະເປົາ ແລ້ວກະບ້ານໂພນສິມມື້ນີ້ເນາະ ສອງຈຸດທີ່ບ່າວແສນຊິເຂົ້າໄປມື້ນີ້. ແລ້ວກະໄປມື້ອື່ນນີ້ກະໃຫ້ທາງຊ່າງເພິ່ນມາເຄິ່ງເຮືອນ ເຄິ່ງເຮືອນລຸງໂຈຍເນາະ ແລ້ວກະພ້ອມມື້ໃດກະຍົກເສົາມື້ນັ້ນພີ່ນ້ອງເອີຍ. ຕິດຕາມຟັງເບິ່ງນຳກັນ ກະຂຶ້ນໄປກະຊິອັນ ໄປຫານ້ອງເພິ່ນຢູ່ເນາະ ເພາະວ່າທາງບ່າວແສນເອງກໍມີງົບຊື້ເຄື່ອງຊື້ຂອງໃຫ້ເພິ່ນຢູ່ໄດ໋ພີ່ນ້ອງເອີຍເນາະ 2,000 ບາດ ຄືບ່າວແສນແຈ້ງໄປຫັ້ນແຫຼະເນາະ ກັບງົບທີ່ວ່າແມ່ເພິ່ນຝາກມາໃຫ້ເຮັດກະຕ໊ອບນັ້ນ ກໍແມ່ເພິ່ນບອກໄວ້ແລ້ວວ່າໃຫ້ໂຈະໄວ້ກ່ອນຫັ້ນນະ. ເພາະວ່າໃນເມື່ອເພິ່ນບໍ່ໄດ້ຕາມຈຸດປະສົງ ທາງແມ່ເພິ່ນແບບວ່າຢາກໃຫ້ມາຢູ່ໃກ້ລຸງໂຈຍ ແລ້ວກະເຮົາກໍເບິ່ງໄປພີ່ນ້ອງເອີຍເນາະ. ເພິ່ນວ່າບອກວ່າເກັບເງິນບ່າວແສນຊະກ່ອນ ອັນນີ້ເຮົາຈັ່ງຕິດຕາມຂ່າວໄປນຳກັນ ວ່າທາງບ່າວຫຼ້າເພິ່ນຊິພາກັນເຮັດແນວໃດຫັ້ນນະ. ມີແຕ່ຕິດຕາມເບິ່ງຊ່ອງທາງບ່າວຫຼ້າ ບ່າວພອນ ບ່າວອັນປັນຍາພຸ້ນແຫຼະເນາະ ວ່າເພິ່ນຊິເຮັດໃຫ້ນ້ອງຈັ່ງໃດຫັ້ນນະ. ກໍຄືທາງເຮົາເອງກະໄປຕາມທາງບ່າວຫຼ້າຄືກັນ ວ່າເພິ່ນພາເຮັດໄປແລ້ວ ເຮົາກໍເຮັດໄປຕາມນັ້ນຫັ້ນນະພີ່ນ້ອງເນາະ. ເຮົາບໍ່ໄດ້ ເພາະວ່າເຮົາ ຕອນແລກເພິ່ນກໍຖ້າເຮົາແລ້ວນະ ເພິ່ນກໍຖ້າທາງນາຍບ້ານນີ້ໃຫ້ມາຢືນຢັນຮັບນ້ອງເພິ່ນ ເພິ່ນກໍບໍ່ຮັບນະ. ມີແຕ່ເຮົາກໍເບິ່ງທາງບ່າວຫຼ້າເພິ່ນໄປ ເພາະວ່າໄດ້ຍິນວ່າເພິ່ນກໍມີງົບເນາະ ເພິ່ນກໍມີງົບອັນເຮັດກະຕ໊ອບອີ່ຫຍັງໃຫ້ເພິ່ນຢູ່ຫັ້ນນະ. ແລ້ວກໍລ່າສຸດນີ້ກໍໄດ້ຍິນຂ່າວວ່າເພິ່ນຊິໄດ້ໂທລະສັບໃໝ່ຫັ້ນນະເນາະ. ໄດ້ຍິນຂ່າວວ່າເພິ່ນຊິໄດ້ໂທລະສັບໃໝ່ ບ່າວຫຼ້າຊິຊື້ໄປໃຫ້ວ່າຊັ້ນນະ ພີ່ນ້ອງເອີຍເນາະ. ໄດ້ຍິນວ່າຊິຊື້ໂທລະສັບໄປໃຫ້ນ້ອງເພິ່ນໃໝ່ ຜູ້ໃດຢາກເຂົ້າໄປຫາກະໂທໄປຫາເພິ່ນກ່ອນຫັ້ນນະ. ເພາະວ່າ FC ກໍຄອມເມັນມາຕ່າງໆນານາຫຼາຍພໍສົມຄວນເນາະ ວ່າທາງບ່າວຫຼ້າ ຫຼືວ່າທີມງານເພິ່ນນັ້ນແຫຼະເນາະ ວ່າກັກໂຕນ້ອງໄວ້ບໍ່ ຈັ່ງຊັ້ນຈັ່ງຊີ້ນະ. ກະມັນບໍ່ແມ່ນພີ່ນ້ອງເອີຍເນາະ ກະເພິ່ນກະຄືຕາມພໍ່ແມ່ພີ່ນ້ອງຮູ້ຫັ້ນແຫຼະເນາະ. ຄືຕາມທາງບ່າວຫຼ້າເພິ່ນອອກມາຊີ້ແຈງຫັ້ນແຫຼະ ບໍ່ແມ່ນຄືທາງ FC ຄິດພີ່ນ້ອງເອີຍເນາະ. ເພາະວ່າທາງນ້ອງເພິ່ນ ເພິ່ນຢາກໄປທາງໃດເພິ່ນກໍໄປໂລດຊີ້ນະ ເພິ່ນບໍ່ໄດ້ບອກໄດ້ກ່າວແນວຄົນຢູ່ໂຕຄົນດຽວຢູ່ແລ້ວນະພີ່ນ້ອງເອີຍເນາະ. ເພິ່ນໄປເພິ່ນກໍໄປໂລດຊີ້ນະ ໄປຫາຢູ່ຫາກິນເພິ່ນນັ້ນນີ້ນະ ມັນບໍ່ເຫັນນະ ກໍເລີຍວ່າ ເອົ້າ ນ້ອງເພິ່ນຫາຍໂຕໄປໃສວ່າຊັ້ນນະ. ວ່າຊັ້ນ ຂຶ້ນຫົວຂໍ້ມາວານນີ້ນະພີ່ນ້ອງເນາະ. ທາງ FC ກໍຕົກມົກຕົກໃຈດ້ວຍຄວາມເປັນຫ່ວງຂອງທາງນ້ອງເພິ່ນເນາະ. ກໍບໍ່ມີຫຍັງພີ່ນ້ອງເອີຍ ຄືມື້ນີ້ກໍທາງນ້ອງເພິ່ນກໍຍັງຢູ່ໃນບ້ານນັ້ນແຫຼະເນາະ ກໍບໍ່ຕ້ອງຫ່ວງວ່າມີຊາວບ້ານຊິໄປຕີໄປຂ້າບໍ່ ນັ້ນນີ້ບໍ່ ກໍບໍ່ມີພີ່ນ້ອງເອີຍເນາະ. ບໍ່ມີບັນຫາຫຍັງພີ່ນ້ອງ ເພາະວ່າທາງນ້ອງເພິ່ນກໍຢູ່ມາດົນມານານພໍສົມຄວນແລ້ວ ແຄ່ວ່າເພິ່ນອັນເລ່ລ່ອນໄປເລື້ອຍໆຢູ່ຊື່ນະ ເພິ່ນບໍ່ໄດ້ມີຈຸດໝ່ອງພັກໝ່ອງເຊົາອາໄສຢູ່ເປັນຫຼັກເປັນແຫຼ່ງເນາະ. ແຄ່ນັ້ນແຫຼະພີ່ນ້ອງເອີຍ ກະບໍ່ມີຫຍັງຫຼາຍ ມີແຕ່ຕິດຕາມຂ່າວເບິ່ງໄປນຳກັນ. ຄືທາງບ່າວແສນມື້ນີ້ກະ ມື້ວານນີ້ນະບໍ່ໄດ້ເຂົ້າໄປພີ່ນ້ອງເອີຍເນາະ ເພາະວ່າເຮົາກະໄດ້ຮູ້ແຕ່ຂ່າວທາງຜູ້ເພິ່ນເຂົ້າໄປຫັ້ນ ມັນເປັນແບບນັ້ນແບບນີ້ ເຮົາກະເວົ້າຕາມເຫດຕາມຜົນທີ່ວ່າເພິ່ນເວົ້າສູ່ຟັງຫັ້ນນະພີ່ນ້ອງເອີຍເນາະ. ກະເລີຍບໍ່ໄດ້ເຂົ້າໄປມື້ວານນີ້ນະ. ທັງໄປຫາກັບມື້ວານນີ້ກະນ້ອງເພິ່ນໄປຕິດແມງຈິ ທາງນາຍບ້ານໂທມາຫາຕູ້ໂຈຍກະວ່າໄປຕິດແມງຈິຈັນວ່າຊັ້ນ. ໄປຕິດແມງຈິຈັນ ທາງຄົນໃນບ້ານນະ ທີ່ວ່າເພິ່ນອາໄສກິນເຂົ້າກິນນ້ຳນຳກັນນັ້ນແຫຼະ ເພິ່ນບອກໃຫ້ໝໍນີ້ນະໄປຕິດແມງຈິຈັນມາສູ່ກິນ ຕອນແລງມາກໍວ່າໄປກ້ານຂຽດວ່າຊັ້ນນະເນາະ. ກໍເລີຍເພິ່ນບໍ່ມາພີ່ນ້ອງເນາະ ເພິ່ນໄປກ້ານຂຽດຫຍັງ ຄ່ຳແລ້ວກໍບໍ່ມາ ແນວຄົນຄ່ຳໃສ່ນອນຫັ້ນຢູ່ແລ້ວນະພີ່ນ້ອງເອີຍເນາະ. ແຕ່ວ່າເຄື່ອງຂອງເພິ່ນກໍຢູ່ໃນເຮືອນຫຼັງນັ້ນແຫຼະ ກໍບໍ່ມີບັນຫາຫຍັງດອກພີ່ນ້ອງເອີຍເນາະ ເພິ່ນກໍດູແລໃຫ້ຢູ່ ຄົນບ້ານດຽວກັນກໍອາໄສກັນໄດ້ຢູ່ ເພາະວ່າເຮົາກໍຄຸຍກັບເພິ່ນຮຽບຮ້ອຍແລ້ວ ມັນກໍບໍ່ມີບັນຫາຫຍັງເນາະ ກໍບໍ່ຕ້ອງຫ່ວງວ່າຊິມີຜູ້ມາລັກນັ້ນນີ້ ກໍບໍ່ເປັນຫຍັງເນາະ. ຄືທາງ FC ເພິ່ນກໍເປັນຫ່ວງຫັ້ນນະ ເປັນຫ່ວງທາງນ້ອງເພິ່ນຊິໄປຢູ່ຈັ່ງໃດກິນຈັ່ງໃດ ພໍມີທີມງານເຂົ້າໄປແລ້ວກໍເປັນຫຍັງຄືອັນ ເປັນແບບນັ້ນ ຄືບໍ່ເຮັດຫຍັງໃຫ້ນ້ອງເພິ່ນຈັກເທື່ອນະ. ກໍຄືເວົ້າແຫຼະ ເຮົາຢູ່ໃນລະຫວ່າງດຳເນີນການເອົາໂຕເພິ່ນມາຢູ່ບ້ານລຸງໂຈຍ ແຕ່ວ່າເພິ່ນບໍ່ຮັບຫັ້ນນະພີ່ນ້ອງ. ກໍແລ້ວແຕ່ເພິ່ນຊິເຮັດຈັ່ງໃດເນາະ ຟັງໄປນຳກັນ ຫຼືແບບນີ້ແຫຼະ ຕິດຕາມເບິ່ງນຳກັນພີ່ນ້ອງເອີຍ. ຄືບ່າວແສນມື້ນີ້ກໍບໍ່ໄດ້ອອກມາເວົ້າຫຍັງຫຼາຍດອກເນາະ ມີແຕ່ວ່າເວົ້າສູ່ພໍ່ແມ່ພີ່ນ້ອງຟັງເລັກໆນ້ອຍໆ. ມື້ໃດລະບ່າວແສນໄດ້ຂຶ້ນໄປ ບ່າວແສນກໍຈັ່ງຊິໄປຫານ້ອງເພິ່ນເນາະ ໄປຢ້ຽມໄປຖາມເພິ່ນຈັ່ງຊັ້ນຈັ່ງຊີ້ ວ່າເປັນແນວໃດຫັ້ນນະ ນ້ອງເພິ່ນຊິແບບໃດ ຕ້ອງໄດ້ຖາມນ້ອງເພິ່ນຕົວຈິງນຳກັນເນາະ. ຄືມື້ນີ້ກະ ບ່າວແສນກະຊິໄປເຄວຽກຢູ່ທາງນີ້ກ່ອນຫັ້ນນະ. ແຕ່ຕິດຕາມເບິ່ງໃນຄລິບທາງບ່າວຫຼ້າ ບ່າວພອນເພິ່ນຂຶ້ນໄປອັບເດດອາການ ອັບເດດໝ່ອງຢູ່ໝ່ອງເຊົາ ໝ່ອງພັກໝ່ອງເຊົາ ໃຫ້ພີ່ນ້ອງເບິ່ງນຳກັນເນາະ. ອັບເດດນ້ອງເພິ່ນຫັ້ນນະ ໃຫ້ເບິ່ງພີ່ນ້ອງ ໃຫ້ຖ້າເບິ່ງນຳກັນເນາະ. ທາງເຮົາກໍຈັກຊິເວົ້າໄປແນວໃດພີ່ນ້ອງເອີຍ ເພິ່ນຍັງມີແຕ່ຕິດຕາມເບິ່ງໃນຄລິບຄືກັນ ກໍບໍ່ໄດ້ແຕກຕ່າງກັບ FC ດອກພີ່ນ້ອງເອີຍ ເພາະວ່າເຮົາບໍ່ໄດ້ເຂົ້າໄປເນາະ ມີແຕ່ລຸ້ນເບິ່ງເນາະ. ມື້ໃດໄດ້ເຂົ້າໄປ ເຮົາກໍຈັ່ງເຂົ້າໄປນະພີ່ນ້ອງເອີຍ. ມັນກໍມີຫຼາຍກໍລະນີເນາະ ທີ່ວ່າ FC ເພິ່ນຄິດມື້ວານນີ້ນະ ທີ່ວ່ານ້ອງເພິ່ນຫາຍໂຕໄປແບບໃດ ຄືຈັ່ງວ່າມີຄົນຊາວບ້ານອັນອິດສາເພິ່ນຊັ້ນຊີ້ບໍ່ນະ ມັນກະບໍ່ມີຫຍັງພີ່ນ້ອງເອີຍເນາະ. ເອົາ ກະສ່ຳນັ້ນແຫຼະພີ່ນ້ອງເອີຍເນາະ ກະບໍ່ມີຫຍັງຫຼາຍ ທີ່ທາງບ່າວແສນກະຊິໄປອັບເດດເບິ່ງຮ້ານຄ້າ ຮ້ານຄ້າທີ່ວ່າເຮັດໄວ້ນີ້ແຫຼະພີ່ນ້ອງ ໃຫ້ພີ່ນ້ອງເບິ່ງນຳກັນກ່ອນເນາະ. ເລື່ອງການຊ່ວຍເຫຼືອຂອງທາງນ້ອງເວີຍກະລຸ້ນເບິ່ງນຳກັນວ່າຊິເປັນຈັ່ງໃດກັນເນາະ. ໄປເບິ່ງກ່ອນ ຈອບເບິ່ງຄລິບກ່ອນ ຈັກວ່າເພິ່ນອັນນັ້ນນະ ບໍ່ຈັກເພິ່ນອັບເດດນ້ອງລົງແດ່ບໍ່ຈັກເນາະ. ກໍຢາກຮູ້ຄືກັນນັ້ນແຫຼະວ່ານ້ອງວ່າເພິ່ນໄປໃສຫັ້ນນະພີ່ນ້ອງເອີຍ. ຄືເຮົາກໍມາເຄວຽກທາງນີ້ແດ່ ມື້ນີ້ກໍໄດ້ ກໍເລີຍບໍ່ໄດ້ຂຶ້ນໄປ. ມື້ອື່ນບ່າວແສນຊິເດີນທາງຂຶ້ນໄປເດີພີ່ນ້ອງເດີເນາະ ຊິເດີນທາງຂຶ້ນໄປພຸ້ນແຫຼະ ບ້ານຂອງລຸງໂຈຍພຸ້ນແຫຼະເນາະ. ເຮົາກໍຕຽມການຊິໄປອັນ ເຮັດເຮືອນໃຫ້ລຸງໂຈຍເນາະ. ມື້ນີ້ແລ້ວກໍແປ້ນເນາະ ນີ້ແປ້ນທີ່ວ່າບ່າວແສນສັ່ງມື້ວານນີ້ ແປ້ນຂອງທີ່ເຮົາຊິເອົາມາເຮັດເທຄານຫັ້ນນະເນາະ. ນີ້ແປ້ນມາແລ້ວພີ່ນ້ອງເນາະ. ມື້ບ່າວແສນຂຶ້ນໄປມື້ອື່ນເພິ່ນຊິເອົາມາໃຫ້ເນາະ ແປ້ນໜຶ່ງ 70 ພັນ ເອົາມາໄວ້ຕີແບບເທຄານເຮືອນນ້ອງສາຍຝົນນັ້ນແຫຼະພີ່ນ້ອງເອີຍ. ແປ້ນອັນນີ້ນະເນາະ ເຮົາກໍສັ່ງເພິ່ນມາ ເພາະວ່າມັນບໍ່ມີແປ້ນແລ້ວກໍເຮັດບໍ່ໄດ້ ແລ້ວກໍມື້ອື່ນເພິ່ນຊິມາເຄິ່ງ ເພິ່ນຊິມາເຄິ່ງເຮືອນ ແລ້ວກໍເທກັນເປື້ອນໄວ້ ຕໍ່ມາກໍແມ່ນລົງມືເຮັດເລີຍພີ່ນ້ອງເອີຍເນາະ ລົງມືເຮັດເລີຍ. ສົມມຸດວ່າເທກັນເປື້ອນມື້ນີ້ ມື້ອື່ນມັນມື້ດີ ແລ້ວກໍເຮົາກໍຍໍເລີຍຫັ້ນນະເນາະ. ກໍຊິຍໍຊ່ອຍກັນກັບທີມງານນັ້ນແຫຼະພີ່ນ້ອງເອີຍເນາະ. ເສົາມັນບໍ່ໃຫຍ່ປານໃດກໍຍໍຊ່ອຍກັນໄປເນາະ. ໄປ ດຽວພາໄປອັບເດດເບິ່ງຮ້ານຄ້າຮ້ານຂາຍກ່ອນເນາະ. ກ່ອນອື່ນເບິດເນາະພີ່ນ້ອງເນາະ ກ່ອນອື່ນກໍຂອບບຸນຂອບຄຸນທາງແມ່ເພັດເນາະ ທີ່ວ່າເປີດໂອກາດໃຫ້ທາງບ່າວແສນກັບແມ່ອານົນໄດ້ຮ້ານຄ້າໃນຄັ້ງນີ້ເນາະພີ່ນ້ອງເນາະ. ຂອບບຸນຂອບຄຸນແລ້ວ ຂອບບຸນຂອບຄຸນອີກພີ່ນ້ອງເອີຍເນາະ ເພາະວ່າທາງບ່າວແສນກະດີມົກດີໃຈທີ່ວ່າທາງແມ່ເພິ່ນຍື່ນໂອກາດນີ້ມາໃຫ້ນະພີ່ນ້ອງເອີຍເນາະ. ກໍຖືວ່າຊາບຊຶ້ງໃນນ້ຳໃຈຂອງທາງແມ່ເພິ່ນຫຼາຍໆ ທີ່ວ່າເພິ່ນຍື່ນມາໃຫ້ໃນຄັ້ງນີ້ພີ່ນ້ອງ ຖືວ່າເປັນບຸນອັນຍິ່ງໃຫຍ່ເນາະ ໂຊກອັນຍິ່ງໃຫຍ່ເລີຍແຫຼະພີ່ນ້ອງເອີຍເນາະ. ຢາກໃຫ້ເຮົາມີຮ້ານຄ້າຮ້ານຂາຍໄວ້ຕໍ່ຍອດຕໍ່ທຶນໄປເນາະ ໃຫ້ຄ້າຂາຍຫັ້ນແຫຼະພີ່ນ້ອງເອີຍເນາະ. ເຮົາກະເຮັດໄປຂາຍໄປຫັ້ນນະ. ເມື່ອກ່ອນທາງບ່າວແສນກໍເຄີຍຂາຍຢູ່ໄຮ່ຢູ່ນາເດ້ເນາະ ກໍໃນເມື່ອວ່າເຮົາບໍ່ມີທຶນນັ້ນນະ ກໍເລີຍວ່າໂຈະກ່ອນພີ່ນ້ອງເອີຍເນາະ. ຫາທຶນຫາຫຍັງໄດ້ມື້ໃດກໍຈັ່ງເຮັດຫັ້ນນະ ຄິດວ່າຈັ່ງຊັ້ນພີ່ນ້ອງເອີຍເນາະ. ອັນນີ້ເຮົາກໍເປີດນີ້ແຫຼະ ນຳບ້ານນຳເມືອງໄປກ່ອນພີ່ນ້ອງເອີຍເນາະ. ຈັ່ງໃດກໍຖ້າເບິ່ງນຳກັນພີ່ນ້ອງເອີຍ. ກໍຂອບຄຸນຂອບຄຸນແມ່ເພິ່ນຫຼາຍໆ ກໍຂອບຄຸນຂອບຄຸນ ໃຫ້ແມ່ຢູ່ດີມີແຮງເດີແມ່ເດີ ສຸຂະພາບຮ່າງກາຍແຂງແຮງ ປາດຖະໜາສິ່ງໃດກໍໃຫ້ໄດ້ສົມຫວັງດັ່ງປາດຖະໜາ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ສຸກກາຍສຸກໃຈເນາະ ຢູ່ດີມີແຮງທັງຄອບຄົວເດີແມ່ເດີເນາະ. ແລ້ວກໍຂອບຄຸນຂອບຄຸນ FC ເບິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມຮັບຟັງຄລິບບ່າວແສນ ຢູ່ກັບບ່າວແສນມາໂດຍຕະຫຼອດ ໃຫ້ກຳລັງແຮງໃຈ ແລ້ວກະຄອມເມັນຕິເຕືອນ ອັນໃດທີ່ມັນບໍ່ດີກະຄອຍບອກຄອຍສອນເນາະ ໃຫ້ຄຳແນະນຳເຂົ້າມາ ອັນໃດມັນບໍ່ດີເຮົາກໍປັບປຸງແກ້ໄຂພີ່ນ້ອງເອີຍເນາະ. ກະຄອມເມັນເຂົ້າມາໄດ້ເນາະ ດີຊົ່ວຈັ່ງໃດກະຄອມເມັນຕິເຕືອນກັນເຂົ້າມາໄດ້ເນາະ ໃຫ້ຄວາມຄິດຄວາມເຫັນກັນເຂົ້າມາ. ອັນໃດທີ່ມັນບໍ່ດີເຮົາກໍຊິໄດ້ປັບປຸງພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ດຽວອັບເດດເບິ່ງກ່ອນບາດນີ້ເນາະ. ຕົວອັນນີ້ບລັອກເກົ່າພີ່ນ້ອງເອີຍ ບລັອກເກົ່ານີ້ຈະເປັນເລົ້າເຂົ້າເນາະ ເລົ້າເຂົ້າຢູ່ທາງສົນແຈນີ້ແຫຼະພີ່ນ້ອງເອີຍ. ນີ້ກໍເປັນດິນຊາຍທີ່ວ່າເຮົາສັ່ງມາຕອນນັ້ນນະ ຕອນທີ່ວ່າເຮັດກຳແພງນີ້ພີ່ນ້ອງເອີຍເນາະ. ກຳແພງນີ້ກະທາງຜູ້ຫຼັກຜູ້ໃຫຍ່ເພິ່ນເຮັດໃຫ້ ຫຼືວ່າທາງແມ່ຕູ້ອານົນເນາະ ເພິ່ນເຮັດໃຫ້ ທາງແມ່ເພິ່ນໄດ້ເຮັດໄດ້ຫຍັງໃຫ້ສະດວກສະບາຍ ເປີດສະບາຍຫັ້ນແຫຼະພີ່ນ້ອງເອີຍເນາະ. ກະຖືວ່າສຳເລັດໄປແລ້ວ ຍັງຂ້າງນັ້ນບາດນີ້ ຂ້າງນັ້ນຍັງບໍ່ທັນໄດ້ເຮັດຫຍັງພີ່ນ້ອງເອີຍເນາະ ຍັງເປັນຕາໜ່າງຮົ້ວທຳມະດາເນາະ. ທາງນີ້ກະຖືວ່າງາມແລ້ວ ຕົກແຕ່ງໜ້າໃຫ້ງາມເນາະ ທາງຫຼັງເອົາໄວ້ກ່ອນພີ່ນ້ອງເອີຍເນາະ. ອັນນີ້ດິນຊາຍທີ່ວ່າສັ່ງມານີ້ມັນຍັງເຫຼືອຢູ່ ຫຍ້າມັນອົມເບິດພີ່ນ້ອງເອີຍເນາະ. ມັນກໍເຮັດ ຄັນວ່າເຮົາຊິເອົາດີກໍໄດ້ຢູ່ ຍັງໄດ້ຢູ່ ຍັງເອົາໄດ້ຢູ່ເນາະ ເພາະວ່າມັນຢູ່ໃນພື້ນພຸ້ນພີ່ນ້ອງເອີຍ. ທາງນີ້ກໍຍັງບໍ່ໄດ້ເທໄດ້ຫຍັງເລີຍແຫຼະເນາະ ຍັງເປັນດິນທຳມະດາ. ຍາມຝົນມານີ້ ໂຫ ຫົກເລີຍພີ່ນ້ອງເອີຍເນາະ. ໄປມາເບິ່ງຮ້ານຄ້ານຳກັນກ່ອນພີ່ນ້ອງເອີຍເນາະ. ຕົວດິນບລັອກນີ້ ຈັກວ່າບໍ່ພໍບໍ່ຈັກດອກ ດິນບລັອກນີ້ເນາະ ຍັງເຫຼືອໜ້ອຍໜຶ່ງນະ. ກໍລວມກັນກັບຕົວນັ້ນກໍຊິພໍດີກໍ່ແລ້ວຕົວນີ້ນີ້ ແລ້ວກໍອີກຂ້າງນີ້ຍັງຊິຂັ້ນອີກຢູ່ເດ້ພີ່ນ້ອງເອີຍເນາະ. ຕົວເນາະ ມາອັບເດດໃຫ້ພີ່ນ້ອງເບິ່ງກ່ອນນີ້ເນາະ. ປະມານນີ້ພີ່ນ້ອງເອີຍ ຮ້ານຄ້າເນາະ. ມັນຢາກບໍ່ໄດ້ມຸມປານໃດ ເບິ່ງກ່ອນພີ່ນ້ອງເອີຍເນາະ. ຖືວ່າບໍ່ນ້ອຍບໍ່ໃຫຍ່ ແລ້ວກໍພໍດີ ຊ່ຳຮ້ານຄ້າແຫຼະພີ່ນ້ອງເອີຍເນາະ. ວ່ານ້ອຍກໍບໍ່ນ້ອຍ ວ່າໃຫຍ່ກໍບໍ່ໃຫຍ່ ເພາະວ່າມັນ 4 ຄູນ 4 ເດ້ພີ່ນ້ອງເອີຍ. ຕອນນີ້ເພິ່ນກໍຂຶ້ນໂຄງ ຕອນນີ້ທາງເພິ່ນຂຶ້ນໂຄງຫຼັງຄາເປັນທີ່ຮຽບຮ້ອຍແລ້ວເນາະ ຍັງເຫຼືອແຕ່ສັ່ງສັງກະສີມາ ບາດນີ້ພີ່ນ້ອງເອີຍ ມາມຸງເນາະ. ແລ້ວກໍທາງໜ້ານີ້ກໍເຮົາຊິໄດ້ເຮັດເທີບອອກໜ້ອຍໜຶ່ງພີ່ນ້ອງເອີຍ ເທີບແບັກອອກໜ້ອຍໜຶ່ງ ເພາະວ່າຝົນບໍ່ສາດນະ ທາງໜ້ານີ້ເນາະ. ນີ້ ໂອ້ ຄັກຫຼາຍ ຄັກຫຼາຍເນາະພີ່ນ້ອງເນາະ. ນີ້ ຄ່ອຍປັບ ຄ່ອຍປຸງ ຄ່ອຍເຮັດໄປພີ່ນ້ອງເນາະ ຕໍ່ເຕີມໄປເລື້ອຍໆ ໜ້ອຍ ມັນກໍປະມານນີ້ແຫຼະພີ່ນ້ອງເອີຍ. ຂ້າງເບື້ອງນີ້ກໍຍັງໂລ່ງຢູ່ເດ້ພີ່ນ້ອງເອີຍເນາະ. ສົມມຸດວ່າເຮົາເຮັດໂຕເຮືອນນີ້ແລ້ວແລ້ວນີ້ ໂຕເຮືອນຄ້າແລ້ວນີ້ ທາງນີ້ກໍຊິເທພື້ນໝົດເລີຍນະເນາະ ເທພື້ນ ນີ້ ໂຕນີ້ ບໍລິເວນນີ້ເຮົາກໍຊິເທພື້ນໃຫ້ມັນສູງ ແລ້ວກະຖ້າວ່າເຮົາມີເງິນມີຫຍັງແລ້ວ ເຮົາກໍຈັ່ງກໍ່ອອກຕໍ່ອີກບາດນີ້ ກໍ່ເທີບອອກໄປອີກ. ຂ້າງນີ້ກໍຍັງຖືວ່າໄດ້ໝ່ອງນັ່ງໝ່ອງພັກຢູ່ພີ່ນ້ອງເອີຍເນາະ ພັກເຊົາໄດ້ຫຼາຍເຕີບຢູ່. ທາງກໍ່ຊ້າຍກໍ່ຂວາອອກແລ້ວບາດນີ້ ກໍ່ຈາກຂ້າງນີ້ມານີ້ພີ່ນ້ອງ ຈາກຂ້າງນີ້ເນາະ. ບາດເຮັດແລ້ວກໍຄືໃຫຍ່ເດ້ພີ່ນ້ອງເອີຍເນາະ ບໍ່ໄດ້ນ້ອຍເດ້. ໂຕ ແຕ່ກີ້ວ່າພື້ນທີ່ຄັບແຄບ ທີ່ວ່າພື້ນທີ່ທີ່ແບບວ່າມັນແບບຄັບແຄບ ແບບວ່າຄືຈັ່ງວ່າຊິເຮັດບໍ່ໄດ້ຫັ້ນນະພີ່ນ້ອງເອີຍເນາະ. ບັດເຮົາມາແທກອີກແລ້ວກະຖືວ່າໂອເຄຢູ່ເນາະ. ດຽວມື້ນີ້ທາງບໍ່ແສນຊິໃຫ້ຊ່າງເພິ່ນວັດແທກອັນສັງກະສີເນາະ ວັດແທກສັງກະສີ ແລ້ວກະເບິ່ງບລັອກເບິ່ງຫຍັງນີ້ແຫຼະພີ່ນ້ອງເອີຍ ມັນພໍບໍ່ເນາະ. ກັບໄມ້ເຊລາເຮົານີ້ ຊິໃຫ້ເພິ່ນນັ້ນໃສ່ໄມ້ເຊລາ ແລ້ວກະໃສ່ເປັນດອກເປັນລົມເບິດຫັ້ນນະ. ຢ້ານວ່າມັນບໍ່ພໍ ມາສາມຕັບພີ່ນ້ອງເອີຍເນາະ ສັ່ງມາສາມຕັບ ແຕ່ວ່າບໍ່ພໍ ຊັ້ນບໍ່ຈັກ ເພາະວ່າເພີ່ມກໍເພີ່ມລຳຕັບລຳໃດ ອາດຕັບໜຶ່ງ ຫຼືວ່າສອງຕັບນີ້ແຫຼະພີ່ນ້ອງເອີຍເນາະ. ເພາະວ່າເພີ່ມກັນນະ ຕັບ ອາດຈະສອງຕັບເນາະ. ນີ້ ປະຕູນີ້ກໍເຮົາກໍອາດຈະໄດ້ປາດອອກພີ່ນ້ອງເອີຍເນາະ ປາດອອກສອງຂ້າງ ແລ້ວກໍເທພື້ນເກີຍລົງໄປເລີຍ ແລ້ວກໍເອົາທໍ່ມາໃສ່ ເອົາດິນຖົມ ແລ້ວກໍເທພື້ນ ເຮັດໃຫ້ມັນເປັນໜ້າຮ້ານເລີຍພີ່ນ້ອງເອີຍ. ໂຕນີ້ ອັນນີ້ເຂົ້າມາທາງໃນເນາະ ປະມານນີ້ພີ່ນ້ອງເອີຍເນາະ. ຂ້າງນີ້ກໍຊິໄດ້ກໍ່ຢູ່ພີ່ນ້ອງເອີຍເນາະ ຂ້າງນີ້ຊິໄດ້ກໍ່ຂຶ້ນມາປະມານ ຊິກໍ່ປະມານຈັກ 2 ແມັດ ແລ້ວກໍເອົາໄວ້ 2 ແມັດຂ້າງນີ້ເນາະ. ທາງນີ້ນີ້ມັນເປີດປະຕູໂລ່ງເລີຍເນາະ ທາງໜ້າບ້ານນີ້ ເປີດປະຕູໂລ່ງເລີຍ ແລ້ວກໍທາງນີ້ນະຊິໄດ້ກໍ່ເຂົ້າມາອີກ 2 ແມັດ ແລ້ວກໍໃສ່ປະຕູດຶງມານະ. ເຮົາຊິບໍ່ໄດ້ກໍ່ເບິດທາງນີ້ເນາະ ໃຫ້ມັນໂລ່ງນຳແດ່ ພໍໄດ້ຫຍັບອອກມາທາງນີ້ນຳແດ່ຫັ້ນນະພີ່ນ້ອງ ປະມານເຄິ່ງໜຶ່ງເນາະ ກໍ່ເຄິ່ງໜຶ່ງນີ້. ເຮົາຈະໄດ້ເທເສົານຳພີ່ນ້ອງເອີຍ ເທເສົາໝ່ອງກາງໆເນາະ. ໂອເຄເດີເຮືອນນະພີ່ນ້ອງເອີຍເນາະ. ປະມານນີ້. ຊ່າງຍັງບໍ່ທັນໄດ້ມາພີ່ນ້ອງເອີຍເນາະ ລໍຕິດຕາມເບິ່ງພຸ້ນແຫຼະ. ດຽວມື້ຕໍ່ໄປ ດຽວບ່າວແສນຊິອັບເດດໃຫ້ເບິ່ງອີກເນາະ ວ່າຊິເປັນແນວໃດພີ່ນ້ອງເອີຍ. ຄ່ອຍເຮັດ ຄ່ອຍປັບປຸງໄປເນາະ. ພື້ນນຳມື້ນີ້ກໍເຮົາຊິໄດ້ເທຢູ່ໄດ໋ພຸ້ນ ໂອ້ ພີ່ນ້ອງເອີຍເນາະ ດິນສູງກວ່າພື້ນອີກ ນີ້ກໍໄດ້ ປູນເຮົາກໍຍັງເນາະ ເປັນປູກເປັນປູນ. ບລັອກນີ້ກໍຢ້ານບໍ່ພໍ ກໍວ່າເພີ່ມກໍເພີ່ມປະມານຈັກ 100 ກ້ອນເນາະ. ເອົາລະພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວແສນກໍຊິໄດ້ຂໍຕົວຈົບຄລິບໄປກ່ອນ ອັບເດດຫຼັງຄາໃຫ້ພີ່ໃຫ້ນ້ອງເບິ່ງຊົມນຳກັນເນາະ. ຖືວ່າໃກ້ຊິແລ້ວແລ້ວ ໄວພໍສົມຄວນຢູ່ພີ່ນ້ອງເອີຍເນາະ. ບໍ່ໄດ້ມາສອງມື້ ກັບມາອີກນີ້ເກືອບແລ້ວເນາະ. ມີແຕ່ວ່າສັ່ງສັງກະສົງກະສີມາໃຫ້ເພິ່ນມຸງ ແລ້ວກະເພິ່ນເຮັດຕໍ່ໄປບັດນີ້ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກະຂອບຄຸນຂອບຄຸນ FC ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນທີ່ເປັນກຳລັງແຮງໃຈໃຫ້ທາງບ່າວແສນມາໂດຍຕະຫຼອດເນາະ. ສຳລັບມື້ນີ້ກໍຊິໄດ້ຂໍໂຕໄປກ່ອນແລ້ວ ຕິດຕາມໃນຄລິບຕໍ່ໄປ. ສຳລັບມື້ນີ້ຂໍລາແລ້ວ ສະບາຍດີເດີພີ່ນ້ອງເດີ.